ບາຍດີ FC ທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ບໍລິຄຳໄຊປາກຊັນ. ຕອນນີ້ດ່ານສາກົນເປີດໃໝ່ເດີ ເປີດໃໝ່ໃນວັນທີ 25 ເດືອນ 12 2025. ອັນນີ້ຄືວົງວຽນ ວົງວຽນ. ໄປແລ້ວ ໄປແລ້ວ ໄປແລ້ວ. ມ່ວນໃນການໂຄ້ງວົງວຽນ. ຕອນນີ້ກຳລັງຊິມຸ່ງໜ້າເຂົ້າສູ່ດ່ານ. ຍິນດີຕ້ອນຮັບພິທີເປີດການນຳໃຊ້ຂົວມິດຕະພາບລາວໄທ ບໍລິຄຳໄຊ ບຶງການ. ມາເລີຍ. ງົດງາມຫຼາຍພີ່ນ້ອງ. ນີ້ອາຄານສິນຄ້າ. ຕອນນີ້ເຮົາກຳລັງເປີດໃໝ່. ງາມໆ ອາກາດເຢັນສົດຊື່ນ ລົມພັດຫວີວອຍໆ. ຕອນນີ້ຍັງຢູ່ຝັ່ງລາວເນາະ. ນີ້ງາມຫຼາຍ. ຄວາມພັດທະນາຂອງບ້ານເມືອງເຮົາ ກ້າວໄປເທື່ອລະຂັ້ນ ເທື່ອລະຂັ້ນ ຍືດເນາະ. ຄົນນອກຫ້າມເຂົ້າກ່ອນໄດ້ຮັບອະນຸຍາດ. ພາເຂົ້າເມືອງທາງໃນໜ້ອຍໜຶ່ງ ແລ້ວກໍໂຄ້ງອອກຄືນເນາະ ເພາະມື້ນີ້ເພິ່ນຫາກໍເລີ່ມເປີດພິທີເນາະ. ມື້ອື່ນໜ້າຈະໃຫ້ຂ້າມ. ນີ້ທາງໃນ ເລີຍໂຄ້ງກັບຄືນເລີຍບາດນີ້. ນີ້ ງາມບໍ່ທຸກຄົນ? ງາມໆເດ້. ນີ້ຄືທາງໃນສະຖານທີ່ຖ້າຮັບແຂກເຂົ້າສູ່ປະເທດລາວ. ນີ້ຝັ່ງລາວ ງາມເດ້. ໂອເຄ ໄປບໍ່ທັນໄດ້ ໜ້າຈະເປັນມື້ອື່ນເນາະ ເປີດ. ງາມຫຼາຍ ງາມຫຼາຍ. ທາງນັ້ນຈະເປັນມຸມຝັ່ງບຶງການ. ອັນນີ້ແມ່ນຂາເຂົ້າ ເມື່ອກີ້ແມ່ນຂາອອກ ອັນນີ້ແມ່ນຂາເຂົ້າ ຂາເຂົ້າແຂວງບໍລິຄຳໄຊ ປາກຊັນ. ອັນນີ້ຈະເປັນແມ່ຄົວເພິ່ນທີ່ວ່າຮັບແຂກຈັດງານມື້ນີ້ ຮັບອາຫານ ມີອັນ ວ້າວ ງາມຫຼາຍພີ່ນ້ອງ ງາມຫຼາຍ ສະອາດ ງາມຫູງາມຕາ. ບັນຍາກາດກຳລັງມ້ຽນເຄື່ອງຂອງເນາະ ທີ່ວ່າເປີດງານມື້